ຕ້ອງໄດ້ຂອບໃຈທີ່ວ່າຕິກຕັອກຫັ້ນນະ ມີໃຫ້ອັດຄລິບຍາວຮອດ 10 ນາທີແລ້ວ, ເຊິ່ງໂຕນີ້ເປັນຄລິບທຳອິດທີ່ວ່າຖ່າຍ ຫຼືວ່າຕັ້ງກ້ອງຖ່າຍໃນການອອກກຳລັງກາຍແບບລວດເລີຍ ແບບທີ່ບໍ່ໄດ້ມີການຕັດຕໍ່ໃດໆ ແບບຕັ້ງຖ່າຍຢູ່ໃນໜ້າຕິກຕັອກເລີຍ ແລ້ວກະອັບໂຫຼດເລີຍທັນທີ ບໍ່ໄດ້ຕັດຕໍ່ໃດໆ. ໃນພາບຫັ້ນແມ່ນຢາກໃຫ້ເຫັນວ່າກິນ Minergy S ລະ ມັນຫາຍອີ່ຫຼີນະ ເພາະວ່າບໍ່ໄດ້ຕຸ້ຍຢູ່ ແຕ່ວ່າເປັນຄົນມີເຊລູໄລ ເປັນປື້ນເປັນປື້ນເໝືອນມູນມານຫັ້ນນະ ຢູ່ກ້ອງຕົ້ນຂາ ແລ້ວກະຢູ່ຕາມຕົ້ນແຂນເນາະ. ສຽງກະຢາກຫອບແດ່ເດີ ເພາະວ່າແລ້ວໆ ແລ້ວກະອັດສຽງເລີຍ. ແລ້ວສຳລັບການອອກກຳລັງກາຍມື້ນີ້ ກະດ້ວຍວ່າຕື່ນສວຍແດ່ ແລ້ວກະມີພາລະກິດອັນຫຼາຍຢ່າງທີ່ຕ້ອງເຮັດເນາະ, ເພາະສະນັ້ນຈະບໍ່ໄດ້ມີການເຮັດຕາມຄລິບໃດໆ ມີແຕ່ຄຶດທ່າໃດອອກ ແລ້ວກະເຮັດທ່ານັ້ນ ແລ້ວກະນັບເອົາໃນໃຈ ຫຼືວ່າບາງທ່າອາດຈະເກີນ 30 ວິ ຫຼື 45 ວິ ເນື່ອງຈາກວ່າເຮັດຕາມແຮງ, ຄັນແຮງໄຫວສ່ຳໃດກະແມ່ນໄປຕາມນັ້ນເລີຍ. ຈະບໍ່ໄດ້ມີການຕັ້ງໂມງ ຕັ້ງເວລາວ່າຕ້ອງແມ່ນ 30 ວິ 45 ວິ ຫຼືວ່າ 1 ນາທີ ປະມານນີ້. ແຮງຕົກສຳລັບທ່ານັ້ນ ແລ້ວກະແມ່ນຍ້າຍທ່າເລີຍ. ແຕ່ວ່າໃນໃຈຫັ້ນ ຕອນນັ້ນສອງສາມທ່າທຳອິດຫັ້ນກະນັບໃຫ້ມັນຮອດ 17 ເທື່ອ ຫຼືວ່າ 20 ເທື່ອເນາະ. ທ່າໃນນີ້ກະເຮັດຕາມຈື່ໆໄດ້ຫັ້ນ ກະແມ່ນທ່າໂຕອັນ 7 ນາທີ challenge ໂຕ 21 ມື້ challenge ຫັ້ນນະ. ແຕ່ວ່າເຮັດລວມໆໄປແລ້ວແມ່ນ 30 ມື້ challenge ແມ່ນເຮັດໄປແລ້ວ ກະເລີຍຄຶດທ່ານັ້ນອອກ ເພາະເປັນ challenge ລ່າສຸດທີ່ວ່າໄດ້ອອກກຳລັງກາຍຕາມຄລິບ. ຊຳຊາເບິ່ງໃນຄລິບເນາະ ກະຈະຂໍມາແຊປະສົບການເລື່ອງການກິນອາຫານເສີມ Minergy S ເນາະ. ເປັນຫຍັງຈຶ່ງຕັດສິນໃຈກິນ? ໜຶ່ງຫັ້ນ ຍອມຮັບເລີຍວ່າຟັງການໂຄສະນາ ຫຼືວ່າຟັງຄຸນນະສົມບັດ ຫຼືວ່າຟັງປະສິດທິພາບຈາກຊ່ອງຂອງກ້ອງນະພັດເນາະ ຂອງໝໍກ້ອງ ເປັນເຈົ້າຂອງແບຣນທີ່ວ່າອັນນີ້ເປັນຕົວແທນຂາຍຢູ່ລາວນີ້ແຫຼະ. ເຊິ່ງສິນຄ້າຂອງລາວມັນມີຫຼາກຫຼາຍຢ່າງເນາະ, ເຊິ່ງຢູ່ໃນຫັ້ນຫັ້ນ ເພິ່ນຜະລິດຂຶ້ນມາຫັ້ນແມ່ນອີງຕາມເພນພອຍຂອງບັນດາສາວໆນີ້ແຫຼະ, ເພາະວ່າເພິ່ນເປັນໝໍຊ່ຽວຊານທາງດ້ານຄວາມງາມ, ທາງດ້ານພາຍໃນ, ທາງດ້ານການຈະເລີນພັນຂອງຜູ້ຍິງ, ແລ້ວກະບວກໄປເຖິງເພິ່ນສອນກ່ຽວກັບການສ້າງສາຍສຳພັນ ທັງບໍ່ວ່າຈະເປັນຄູ່ຮັກ ຫຼືວ່າຄົນອ້ອມຂ້າງເນາະ, ແຕ່ວ່າເພິ່ນຈະເນັ້ນໄປໃນທາງແບບວ່າເພດສຶກສາ, ການມີເພດສຳພັນແນວໃດ ເພື່ອຈະເຮັດໃຫ້ແຟນ ຫຼືວ່າແຟນທັງຜູ້ຍິງທັງຜູ້ຊາຍຫັ້ນແຫຼະຕິດໃຈ ແລ້ວກະເຮັດແບບໃດເພື່ອບໍ່ໃຫ້ ແບບວ່າເພື່ອໃຫ້ຕ່າງຝ່າຍຕ່າງມີຄວາມສຸກ, ບໍ່ໃຫ້ມີຝ່າຍໃດຝ່າຍໜຶ່ງແລ້ວແຕ່ຝ່າຍດຽວ ປະມານນີ້ຫັ້ນນະ. ແລະມາຟັງເພິ່ນນະ ແບບ ແລ້ວບວກໃສ່ກັບຄວາມແບບວ່າເວລາເພິ່ນສື່ຂໍ້ມູນ ສື່ການສຶກສາອີ່ຫຍັງຕ່າງໆຫັ້ນນະ, ເວລາເພິ່ນເວົ້າໃຫ້ຟັງແລ້ວມັນຕະຫຼົກໄປນຳຫັ້ນນະ, ແລ້ວມັນເຮັດໃຫ້ເຮົາບໍ່ຊີຣຽສ. ເພາະວ່າການຮຽນຮູ້ອີ່ຫຍັງກໍແລ້ວແຕ່ ຄັນເຮົາຮຽນຮູ້ດ້ວຍການອ່ານຢ່າງດຽວ ຫຼືວ່າດ້ວຍການແບບວິຊາການ 100% ຢ່າງດຽວຫັ້ນນະ, ມັນບໍ່ໄດ້ສອດແຊກເຖິງຄວາມມ່ວນຊື່ນ ຫຼືວ່າຕະຫຼົກເຂົ້າບວກໃສ່ກັບສາລະຫັ້ນນະ, ມັນຈະເຮັດໃຫ້ເຮົາແບບໜ້າເບື່ອ ແລ້ວກໍແບບບໍ່ຢາກຟັງຈົນຈົບຄລິບ. ເພາະວ່າຄລິບລາວນີ້ຢ່າງຕ່ຳກໍ 1 ນາທີໄດ້ຕໍ່ໜຶ່ງຄລິບ. ຈາກໃນຄລິບເນາະ ຂໍຕັດພາບ ຂໍຕັດມາພາກກ່ຽວກັບການອອກກຳລັງກາຍ. ຕອນນີ້ແຮງເລີ່ມຕົກແລ້ວ ກໍຊິເປັນນຳທ່າຍົກຂາຫັ້ນແຫຼະ, ເພາະວ່າອັນນີ້ນີ້ນະ body type ຫຼືວ່າຮ່າງກາຍຫັ້ນນະ, ປະເພດຂອງຮ່າງກາຍຂອງຕົວເອງຫັ້ນນະ, ມັນເປັນເໝືອນແບບວ່າທັງລຸ່ມຫັ້ນນະໃຫຍ່ຫັ້ນນະ, ສ່ວນທາງເທິງ ຫຼືວ່າວ່າຕົງໆກໍໄດ້ ນົມເອິກຊີ້ນະ ບໍ່ໄດ້ແມ່ນຄືຜູ້ຍິງທົ່ວໄປ ແບບນົມເອິກບໍ່ໄດ້ໃຫຍ່ ບໍ່ໄດ້ຟູຫຍັງພໍພິລຶກຫັ້ນນະ. ແຕ່ວ່າສ່ວນລຸ່ມ ໝາຍເຖິງວ່າຕັ້ງແຕ່ກົ້ນລົງໄປຫັ້ນນະ ແບບຈະຄືກົ້ນໃຫຍ່ເນາະ ແລ້ວກະຖານຂາໂຕ້ຫັ້ນນະໃຫຍ່. ເພາະສະນັ້ນທ່າໃດທີ່ມັນຕ້ອງອອກຂາຫັ້ນນະ ຈະໄດ້ໃຊ້ແຮງຫຼາຍ ແລ້ວກະເຮັດໃຫ້ເບິດແຮງໄວ. ເພາະວ່າໂຕນີ້ນີ້ແມ່ນເປັນ ຊິວ່າແນວໃດ ວ່າເປັນຈຸດດ້ອຍຂອງຮ່າງກາຍຂອງຕົວເອງເລີຍ ສຳລັບຄວາມຄິດເຫັນສ່ວນໂຕໃດ ຄືກົ້ນໃຫຍ່ເກີນໄປ ລະກົກຂາກະໃຫຍ່ເກີນໄປ ແລະເມື່ອເວລາກົ້ນໃຫຍ່ນະ ເວລາເຮົາອອກທ່າໜ້າທ້ອງ ຫຼືວ່າທ່າຍົກຂາ ມັນຈະຢາກຍາກ ມັນຢາກມີອຸປະສັກໜ້ອຍໜຶ່ງ. ຍ້ອນວ່າຫຍັງ? ກົ້ນເຮົາມັນໃຫຍ່ ແລ້ວມັນໃຫຍ່ໄປທາງຫຼັງເນາະ. ເວລາເຮົານອນ ພະຍາຍາມນອນແຟລັດ ນອນຕິດກັບພື້ນຫັ້ນນະ ມັນຢາກຍາກ. ເພາະວ່ານີ້ເຫັນບໍ່ທ່ານີ້? ເພາະວ່າຫຼັກການແທ້ໆແລ້ວນະ ເຮົາບໍ່ຄວນມີຮູຈົ່ງໄວ້ລະຫວ່າງແອວເຮົາກັບພື້ນ ຫຼືວ່າກັບແມັດຫັ້ນ. ເພາະວ່າຖ້າມີຮູແລ້ວມັນຈະເຮັດໃຫ້ເຮົາປວດຄໍ, ເຈັບຫຼັງ ແລ້ວກະປວດສັນຫຼັງ ແລ້ວກະເຈັບແອວນະ. ບໍ່ດີນະ, ມັນບໍ່ຄວນຈະມີຮູ, ມັນຈະຕ້ອງແຟລັດໄປແບບນີ້ ແລະ ການຄຶງ ເຮົາຈະຕ້ອງເຮັດກົ້ນກົບເຮົາຂຶ້ນມາຊີ້ນະ ແລ້ວມັນຢາກຍາກໜ້ອຍໜຶ່ງ ເພາະວ່າເຮົາມີອຸປະສັກກໍຄືມີແກ້ມກົ້ນ ແບບມັນຢາກຟູໆທາງຫຼັງຫັ້ນນະ ເພາະວ່າກົ້ນໃຫຍ່ເດ້ ກໍເລີຍຢາກຍາກແດ່. ໂຕນີ້ເລີ່ມແຮງຕົກແລ້ວ ສັງເກດໄດ້ຈາກທ່ານີ້ເລີຍ. ປົກກະຕິທ່ານີ້ຈະຕ້ອງໄປ ນັບໃນໃຈແມ່ນ 20 ເທື່ອເນາະ ທັງຊ້າຍທັງຂວາລວມກັນ 20 ເທື່ອ. ແລະ ຖ້າຕິດກັບໂຕນີ້ກໍຕ້ອງແມ່ນ 20 ເທື່ອ ແຕ່ວ່າແຮງຈະຕົກ ບໍ່ເຊື່ອຖ້າເບິ່ງຕາມວິດີໂອເດີ. ແລ້ວນີ້ຂໍອະນຸຍາດຕໍ່ໂຕອັນກິນອາຫານເສີມແມກນີຊີເອສເນາະ. ເປັນຫຍັງຈຶ່ງເລືອກກິນເນາະ? ເນື່ອງຈາກວ່າແຫຼ່ງຂໍ້ມູນຫັ້ນຈາກໝໍກ້ອງເນາະ ຕິດຕາມເພິ່ນຢູ່ແລ້ວ ຂາຍເຄື່ອງຂອງແບຣນເພິ່ນຢູ່ແລ້ວເນາະ ແລ້ວມາຟັງເພິ່ນແຕ່ລະອັນຫັ້ນນະ ມັນສົມຄວນທີ່ຈະກິນ. ແມ່ນຢູ່ວ່າເຮົາບໍ່ໄດ້ຕຸ້ຍຫຼາຍ ບໍ່ໄດ້ນ້ຳໜັກຫຼາຍເກີນມາດຕະຖານ ແຕ່ວ່າສິ່ງທີ່ອັນນີ້ມີບັນຫາຫັ້ນກະແມ່ນຄືເວົ້າຫັ້ນແຫຼະ ເປັນ ເຂົາເຈົ້າເອີ້ນໄຂມັນ ຫຼືວ່າເຊລູໄລ ມັນເປັນປື້ນເປັນປື້ນ ກະໄດ້ຖາມເພິ່ນວ່າສາມາດກິນໄດ້ບໍ່? ເຮົາບໍ່ໄດ້ຕ້ອງການທີ່ຈະລົດຫຸ່ນ ບໍ່ໄດ້ຕ້ອງການທີ່ຈະລົດນ້ຳໜັກ ແຕ່ວ່າເຮົາຕ້ອງການທີ່ຈະລົດເຊລູໄລ ຫຼືວ່າແອວຄອດຂຶ້ນຕື່ມອີກຊີ້ນະ. ໂດຍສ່ວນໂຕເຮົາເປັນຄົນອອກກຳລັງກາຍຢູ່ແລ້ວຫັ້ນນະ ກະເລີຍວ່າປຶກສາເພິ່ນ ເພິ່ນວ່າກິນໄດ້ ເພາະວ່າໄມເນຈີເອສນີ້ນະ ມັນບໍ່ແມ່ນຢາລົດຫຸ່ນ ແຕ່ມັນເປັນອາຫານເສີມເພື່ອເຂົ້າໄປບລັອກໄຂມັນເກົ່າ ໄຂມັນແກ່ນະ. ຄືສຳລັບຜູ້ທີ່ຕຸ້ຍ ເວົ້າງ່າຍໆເນາະ ເພິ່ນຍົກຕົວຢ່າງໃຫ້ຫັ້ນນະ ເພິ່ນອະທິບາຍໃຫ້ຟັງ. ສຳລັບຄົນທີ່ຕຸ້ຍຈະມີໄຂມັນເກົ່າ ໄຂມັນແກ່ທີ່ຫຼາຍ ແລະ ການກິນແມກນີຊີເອສຫັ້ນນະ ເຂົ້າໄປຫັ້ນນະ ມັນຈະໄປບລັອກປາກ ບໍ່ໃຫ້ໄຂມັນເກົ່າ ໄຂມັນແກ່ ມັນກິນສານອາຫານຈາກຮ່າງກາຍຂອງເຮົາ ແບບບໍ່ໃຫ້ມັນໃຫຍ່ຂຶ້ນ ບໍ່ໃຫ້ມັນຂະຫຍາຍໂຕຕື່ມເນາະ ສຳລັບຜູ້ທີ່ຕຸ້ຍເດີ. ແຕ່ສຳລັບຜູ້ທີ່ບໍ່ໄດ້ຕຸ້ຍ ນ້ຳໜັກບໍ່ໄດ້ຫຼາຍ ຄືກໍລະນີອັນນີ້ນີ້ແຫຼະ ກໍລະນີອັນນີ້ແມ່ນພຽງແຕ່ຕ້ອງການກະຊັບສັດສ່ວນ ແລ້ວກະຕ້ອງການບໍ່ໃຫ້ມີເປັນໄຂມັນເປັນປື້ນເປັນປື້ນ ບໍ່ໃຫ້ມີຫຼຶນ ບໍ່ໃຫ້ມີອັນເຊລູໄລຕາມຕົ້ນແຂນຕົ້ນຂາຫຍັງຫັ້ນນະ ຕາມໜ້າທ້ອງຊີ້ນະ. ແມ່ນກິນເຂົ້າໄປແລ້ວ ແລ້ວມັນຈະໄປລະລາຍ ຫຼືວ່າໄປເບີນ ຫຼືວ່າໄປເຜົາຜານໄຂມັນແກ່ ໄຂມັນເກົ່າ ເຊິ່ງມັນບໍ່ສາມາດເຜົາຜານໂຕເອງໄດ້ ບໍ່ສາມາດສະຫຼາຍໂຕມັນເອງໄດ້ ບໍ່ຄືກັນກັບໄຂມັນໃໝ່ ທີ່ເຮົາຫາກໍກິນເຂົ້າໄປ ທີ່ເຮົາຫາກໍບໍລິໂພກເຂົ້າໄປເນາະ. ເພາະພວກໄຂມັນເກົ່າ ໄຂມັນແກ່ນີ້ແມ່ນເຮົາສະສົມມາດົນແລ້ວນະ. ຜູ້ຈ່ອຍກໍມີເດີ ບໍ່ໃຫ້ເວົ້າວ່າມີແຕ່ຜູ້ຕຸ້ຍ. ບາງຄັ້ງຫຼາຍໆກໍລະນີ ການໄປກວດສຸຂະພາບຫັ້ນນະ ຜູ້ທີ່ຈ່ອຍຫັ້ນນະ ມີປະລິມານໄຂມັນໃນເລືອດ ໃນຮ່າງກາຍຫັ້ນນະ ຫຼາຍກວ່າຜູ້ທີ່ຕຸ້ຍໆດ້ວຍຊ້ຳ. ເພາະສະນັ້ນແລ້ວຢ່າຟ້າວນິ່ງນອນໃຈ. ຖ້າຫາກວ່າເຈົ້າບໍ່ໄດ້ແຄພໍປານໃດເລື່ອງວ່າ ໂອ້ຍ ບໍ່ເປັນຫຍັງ ນຸ່ງອີ່ຫຍັງກໍໄດ້ ບໍ່ຈຳເປັນຕ້ອງໂຊນັ້ນໂຊນີ້ ຂ້ອຍບໍ່ອາຍດອກ. ອັນນັ້ນກໍເລື່ອງໜຶ່ງ ອັນນັ້ນມັນເລື່ອງຄວາມງາມ. ຄືກໍລະນີອັນນີ້ນີ້ແມ່ນແຄເລື່ອງຄວາມງາມເປັນຫຼັກ ລະຮອງລົງມານີ້ ອັນນີ້ຍອມຮັບເລີຍເດີ ຮອງລົງມາແມ່ນເລື່ອງສຸຂະພາບ. ເລື່ອງສຸຂະພາບນີ້ໝາຍເຖິງວ່າ ຄົນປົກກະຕິທົ່ວໄປຫັ້ນນະ ຄັນເຮົາບໍ່ວິນຫົວມົວເກົ້າ ບໍ່ສະບາຍ ເຮົາບໍ່ຢາກໄປໂຮງໝໍ ບໍ່ຢາກໄປກວດສຸຂະພາບເນາະ. ແຕ່ວ່າດ້ວຍຄວາມເປັນຈິງແລ້ວຫັ້ນນະ ພວກບັນດາໄຂມັນເກົ່າ ໄຂມັນແກ່ ມັນບໍ່ເຜົາຜານໂຕເອງອອກໄປຈາກຮ່າງກາຍຂອງເຮົານະ ມັນເປັນສາເຫດທີ່ເຮັດໃຫ້ເຮົາ ເຫັນບໍ່ ມີພວກຄວາມດັນສູງ ຄວາມດັນຕ່ຳ ເບົາຫວານ ເຫັນບໍ່ ພະຍາດຫຼາຍໆຢ່າງຫັ້ນນະ ມັນຊິມາຢາມເຮົາ ກະຍ້ອນວ່ານີ້ແຫຼະ ສາເຫດຫຼັກໆກໍຄືການສະສົມໄຂມັນເກົ່າ ໄຂມັນແກ່ຢູ່ໃນຮ່າງກາຍຂອງເຮົາຫັ້ນຫຼາຍເກີນໄປ. ຄັນເວົ້າໃນດ້ານຄວາມງາມເນາະ ສະລີລະຮ່າງກາຍເຮົາ ຮູບຮ່າງເຮົາມັນກໍຈະບໍ່ງາມ. ແຕ່ຄັນເວົ້າໃນທາງສຸຂະພາບຂອງເຮົາຫັ້ນນະ ມັນກໍແບບວ່າ ມັນຈະເປັນໂຕທີ່ວ່ານຳພາພະຍາດເຂົ້າມາລຸມເລົ້າຮ່າງກາຍຂອງເຮົາຫັ້ນນະ ເຮັດໃຫ້ເຮົາບໍ່ມີແຮງເຮັດອີ່ຫຍັງເລີຍນະ ເພາະວ່າມັນມີແຕ່ວິນຫົວ ປວດຮາກ. ພວກນີ້ແຫຼະ ພວກທີ່ວ່າໄຂມັນຂຶ້ນສູງຈະມີອາການພວກນີ້. ຖ້າໃຜຍັງບໍ່ມີອາການພວກນີ້ກໍຖືວ່າດີໃຈນຳເດີ. ແຕ່ວ່າອັນນີ້ເຄີຍເປັນ ໂດຍສ່ວນຕົວເຄີຍເປັນ ໄປກວດນີ້ຈົນວ່າໝໍຈົນວ່າຕົກໃຈ ໄຂມັນຫຸ້ມຕັບກໍມີຈ້າ ໄຂມັນໃນເສັ້ນເລືອດສູງ. ໃນທີ່ສຸດກໍອອກແລ້ວເນາະ ແຕ່ວ່າກໍເກືອບແບບວ່າລ່ອຍໄປເລີຍ. ຢ້ຳເນາະ ຄລິບນີ້ບໍ່ໄດ້ມີການຕັດຕໍ່ໃດໆ ຕັ້ງກ້ອງຖ່າຍຢູ່ໃນຕິກຕັອກ ໃນໄລຍະເວລາ 10 ນາທີ ໂຕສູງສຸດເລີຍ ຄວາມຍາວຂອງຕິກຕັອກທີ່ວ່າອະນຸຍາດໃຫ້ຖ່າຍວິດີໂອນະຕອນນີ້. ຄືໃນຄລິບຫັ້ນ ກິນຄໍລາເຈນແບບຜົງແບບຊົງນະຈ໊ະ ຂາຍຄືກັນເດີ. ກິນເພື່ອເລື່ອງຜິວ ຊ່ວຍເລື່ອງຜິວ. ອັນນີ້ບໍ່ແມ່ນຄົນຂາວເດີ ແຕ່ວ່າກໍໃສຂຶ້ນ ຕາມທີ່ໃຫ້ເບິ່ງນີ້ແຫຼະ ກໍຄືເຫັນນະ ມັນບໍ່ເປັນແລ້ວ. ມັນແບບມັນຈາງລົງຫຼາຍ ເປັນຫຼຸນເປັນປືດອີ່ຫຍັງຫັ້ນນະ ໄມເນີຈີເອສຊ່ວຍໄດ້. ສ່ວນເລື່ອງຜິວຫັ້ນ ຄໍລາເຈນ ທັກມາປຶກສາກ່ອນນະ ປຶກສາໄດ້ຕະຫຼອດເວລາຈ້າ ບໍ່ຊື້ນຳບໍ່ເປັນຫຍັງ ຂໍ